ດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈກ່ຽວກັບການສຶກສາສຳຫຼວດເຖິງຄວາມເປັນໄປໄດ້ໃນການຮ່ວມມືການຈັດຕັ້ງປະຕິບັດສຳລັບໂຄງການສິນເຊື່ອກາກບອນ ດ້ວຍວິທີການປູກເຂົ້າແບບປະຢັດນ້ຳ ລະຫວ່າງທາງກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບໍລິສັດ ອີໂກໄບອອນ ຈຳກັດ ພ້ອມທັງຈະເປັນການສຶກສາເຖິງກົນໄກການວັດແທກ ແລະ ການປະເມີນຜົນການຫຼຸດການປ່ອຍອາຍພິດເຮືອນແກ້ວ ເພື່ອເປັນການພັດທະນາກາຍເປັນສິນເຊື່ອກາກບອນ ເພື່ອສ້າງລາຍຮັບໃຫ້ແກ່ບັນດາຊາວກະສິກອນ. ການລົງນາມບົດບັນທຶກຄວາມເຂົ້າໃຈກ່ຽວກັບການສຶກສາສຳຫຼວດຄວາມເປັນໄປໄດ້ໃນການຮ່ວມມືຈັດຕັ້ງປະຕິບັດໂຄງການສິນເຊື່ອກາກບອນ ດ້ວຍວິທີປູກເຂົ້າແບບປະຢັດນ້ຳ AWD ລະຫວ່າງກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບໍລິສັດ ອີໂກໄບອອນ ຈຳກັດ ຈັດຂຶ້ນໃນວັນທີ 19 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ຮ່ວມລົງນາມໂດຍທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ທ່ານນາງ ທອງຈັນ ອັກຄະມະເຂດ ຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໂອ ຈອງຮຍອກ ປະທານບໍລິສັດ ອີໂກໄບອອນ ຈຳກັດ, ທ່ານນາງ ກະນິກາ ສີຈະເລີນ ປະທານບໍລິສັດ JNC ໝັ້ນໃຈ ຄອນຊັລຕິງ ຈຳກັດ, ເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມພາກສ່ວນກ່ຽວຂ້ອງສອງຝ່າຍ. ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ ກ່າວວ່າ ໂຄງການນີ້ມີເປົ້າໝາຍສົ່ງເສີມການຜະລິດກະສິກຳທີ່ເປັນມິດຕໍ່ສິ່ງແວດລ້ອມ ໂດຍການນຳໃຊ້ເຕັກນິກວິທີປູກເຂົ້າແບບປະຢັດນ້ຳ AWD ເພື່ອຫຼຸດຜ່ອນການນຳໃຊ້ນ້ຳ, ຫຼຸດການປ່ອຍອາຍແກັສມີທານ, ຫຼຸດຕົ້ນທຶນ ແລະ ເພີ່ມຜົນຜະລິດ. ພ້ອມນັ້ນຈະສຶກສາກົນໄກການວັດແທກ ແລະ ປະເມີນຜົນການຫຼຸດການປ່ອຍອາຍພິດເຮືອນແກ້ວ ເພື່ອພັດທະນາເປັນສິນເຊື່ອກາກບອນ, ສ້າງລາຍຮັບເພີ່ມໃຫ້ແກ່ຊາວກະສິກອນ ແລະ ສົ່ງເສີມການພັດທະນາກະສິກຳສີຂຽວຂອງປະເທດຢ່າງຍືນຍົງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ, ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການ ແລະ ຊາວກະສິກອນໃນພື້ນທີ່ເປົ້າໝາຍ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບກະສິກຳສີຂຽວ. ໂອກາດນີ້ ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດວ່າ ປັດຈຸບັນການຫັນປ່ຽນການຜະລິດກະສິກຳໄປສູ່ຮູບແບບທີ່ເປັນມິດຕໍ່ສິ່ງແວດລ້ອມ ແລະ ສາມາດປັບຕົວເຂົ້າກັບການປ່ຽນແປງຂອງສະພາບພູມອາກາດ ແມ່ນໜຶ່ງໃນວາລະທີ່ສຳຄັນລະດັບຊາດ. ຂະແໜງການປູກຝັງ ໂດຍສະເພາະແມ່ນການປູກເຂົ້າ ນອກຈາກຈະເປັນຄວາມໝັ້ນຄົງທາງດ້ານສະບຽງອາຫານແລ້ວ ຍັງເປັນຂະແໜງການທີ່ມີທ່າແຮງສູງໃນການຮ່ວມມືຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ ໂດຍສະເພາະອາຍແກັສມີທານ ໂດຍຜ່ານການນຳໃຊ້ເຕັກນິກ ແລະ ນະວັດຕະກຳໃໝ່. ແລະ ສຳລັບຈຸດປະສົງຂອງໂຄງການຮ່ວມມືໃນຄັ້ງນີ້ ແມ່ນເພື່ອເຮັດແນວໃດຈະຫຼຸດຜ່ອນການປ່ອຍທາດເມທານ ວ່າການປ່ອຍຮູບແບບອາຍພິດ ທາດອາຍພິດເຮືອນແກ້ວຫັ້ນ ໃຫ້ໜ້ອຍເທົ່າທີ່ຈະໜ້ອຍໄດ້. ໂຕນີ້ສຳຄັນຫຼາຍ ເຊິ່ງເປັນກະແສໃໝ່ຂອງການພັດທະນາກະສິກຳທີ່ທັນສະໄໝ ແລະ ທັງເປັນການຮັກສາສິ່ງແວດລ້ອມເນາະ. ເພາະສະນັ້ນ ເຮັດແນວໃດ ໂດຍການຊີ້ນຳຢ່າງໃກ້ຊິດຈາກຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມຂອງເຮົາ ເຮັດໃຫ້ການຜະລິດເຂົ້າ ຄ້ຳປະກັນສະບຽງອາຫານ ແລະ ຕິດພັນການຜະລິດສິນຄ້ານີ້ ແລະ ກໍຍັງຂາດບໍ່ໄດ້ ແຕ່ຕ້ອງຮັກສາສິ່ງແວດລ້ອມໄປພ້ອມໆກັນ ແລະ ຜົນປະໂຫຍດອັນສຳຄັນທີ່ສຸດນີ້ແມ່ນຕິດພັນຂອງຊາວກະສິກອນຫັ້ນ ເພາະເຮົາຈະຄັດເລືອກພື້ນທີ່ເນາະ ທີ່ມີການຜະລິດເນາະ ແລະ ພື້ນທີ່ດັ່ງກ່າວແນ່ນອນເປັນຂອງປະຊາຊົນ ຕິດພັນການຜະລິດຂອງປະຊາຊົນ ແລະ ປະຊາຊົນມີສ່ວນຮ່ວມ ຖ້າຜະລິດ ຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ ຫຼືວ່າເມທານນີ້ໄດ້ ຊາວກະສິກອນກໍຈະໄດ້ທຶນຈຳນວນໜຶ່ງ ນຳໃຊ້ເຂົ້າໃນການຜະລິດຂອງຕົນຫັ້ນ. ໂຕນີ້ພວກເຮົາສະໜັບສະໜູນໂດຍກົງເນາະ ການເຂົ້າຮ່ວມຂອງຊາວກະສິກອນ. ພ້ອມນັ້ນ ທ່ານ ໂອ ຈອງຄະຍອກ ປະທານບໍລິສັດ ອີໂກໄບອອນ ຈຳກັດ ໄດ້ໃຫ້ຮູ້ວ່າ ວິທີປູກເຂົ້າແບບປະຢັດນ້ຳ AWD ແມ່ນເຕັກໂນໂລຊີທີ່ໄດ້ຮັບການພິສູດທາງວິທະຍາສາດ, ສາມາດຮັກສາຜົນຜະລິດເຂົ້າໃນຂະນະທີ່ຫຼຸດການໃຊ້ນ້ຳ ແລະ ຫຼຸດຜ່ອນການປ່ອຍອາຍມີທານຈາກນາເຂົ້າໄດ້ຢ່າງມີປະສິດທິຜົນ. ຜົນໄດ້ຮັບຂອງການຫຼຸດຜ່ອນດັ່ງກ່າວ ຈະສາມາດຈົດທະບຽນໃນຕະຫຼາດກາກບອນສາກົນ ແລະ ປ່ຽນເປັນມູນຄ່າທາງເສດຖະກິດໄດ້. 이번 사업은 ໂຄງການນີ້ແມ່ນໂຄງການ AWD ເພື່ອຈັດການນ້ຳຢ່າງມີສິດທິຜົນໃນຂະບວນການປູກເຂົ້າ, ຫຼຸດຜ່ອນການປ່ອຍອາຍເມທານ ແລ້ວປ່ຽນຜົນໄດ້ຮັບໄດ້ ດັ່ງກ່າວເປັນສິນເຊື່ອຄາບອນມາດຕະຖານສາກົນ. ເວົ້າງ່າຍໆ ຊາວນາ ຊາວກະສິກອນຈະສາມາດປູກເຂົ້າໂດຍໃຊ້ນ້ຳຢ່າງປະສິດທິຜົນຫຼາຍຂຶ້ນ. ຜົນໄດ້ຮັບໃນການຫຼຸດຜ່ອນໄອເຮືອນແກ້ວທີ່ໄດ້ ກໍຈະໄດ້ຮັບການຮັບຮອງເປັນມູນຄ່າທາງເປັນເສດຖະກິດ. ຄາດວ່າຈະສາມາດຫຼຸດຜ່ອນໄອເຮືອນແກ້ວໄດ້ປະມານ 300,000 ໂຕນຕໍ່ປີ, ເຊິ່ງໃກ້ຄຽງກັບອີຄວິບເລັນຫຼຸດໄດ້ໃນປາກິສຖານ. ການລົງນາມໃນບົດບັນທຶກຄວາມເຂົ້າໃຈຄັ້ງນີ້ ຈະອຳນວຍຄວາມສະດວກໃນດ້ານວິຊາການ, ຂໍ້ມູນຂ່າວສານ ແລະ ການປະສານງານກັບທ້ອງຖິ່ນ ເພື່ອເຮັດໃຫ້ການສຶກສາສຳຫຼວດຄວາມເປັນໄປໄດ້ໃນຄັ້ງນີ້ ດຳເນີນໄປຢ່າງມີປະສິດທິຜົນ, ຖືກຕ້ອງ, ສອດຄ່ອງກັບລະບຽບກົດໝາຍ ແລະ ບັນລຸຕາມຄາດໝາຍທີ່ວາງໄວ້.